ໃນມື້ວັນທີ 13 ຕຸລາ ເວລາປະມານ 20 ໂມງ 8 ນາທີ, ໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກໄດ້ຮັບແຈ້ງເຫດຈາກປະຊາຊົນ ຜ່ານໝາຍເລກສຸກເສີນ 0311625 ວ່າມີລົດຈັກຕຳລົດໃຫຍ່, ສະຖານທີ່ເກີດເຫດແມ່ນຫຼັກ 16 ທາງໄປປະທຸມພອນ. ເມື່ອໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກອອກກວດສອບເຫດ ພົບເຫັນຄົນເຈັບສອງຄົນ, ເຊິ່ງວ່າຜູ້ທີໜຶ່ງເປັນເພດຊາຍອາຍຸ 34 ປີ, ອາການບາດເຈັບເບື້ອງຕົ້ນຫົວແຕກ, ມີບາດແຜເປີດໃຫຍ່ຢູ່ທາງດ້ານຂາເບື້ອງຂວາ ແລະ ຜູ້ທີສອງເປັນເພດຊາຍອາຍຸ 32 ປີ, ອາການບາດເຈັບແມ່ນຫົວແຕກ ແລະ ມີບາດແຜເປີດໃຫຍ່ຢູ່ບໍລິເວນຂາ ແລະ ກໍຕີນເບື້ອງຂວາ. ດັ່ງນັ້ນ, ໜ່ວຍງານກູ້ໄພສຸກເສີນອົງການກາແດງແຂວງຈຳປາສັກ ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍແຂວງຈຳປາສັກ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຈຳປາສັກ. ແຂວງສະຫວັນນະເຂດຈັດພິທີທຳລາຍຢາເສບຕິດປະຈຳປີ 2025 ໃນໂອກາດວັນແຫ່ງຊາດຕ້ານຢາເສບຕິດ ໃນຕອນເຊົ້າຂອງວັນທີ 14 ຕຸລານີ້ ຢູ່ທີ່ສະໜາມກິລາຫຼັກ 4 ແຂວງສະຫວັນນະເຂດ ໄດ້ຈັດພິທີສະເຫຼີມສະຫຼອງວັນຊາດຕ້ານຢາເສບຕິດ ແລະ ພິທີທຳລາຍຢາເສບຕິດປະຈຳປີ 2025 ໂດຍການເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ, ມີບັນດາທ່ານຄະນະນຳຂອງແຂວງ, ອົງການທີ່ກ່ຽວຂ້ອງ, ກຳລັງ ປກຊ, ປກສ, ນັກຮຽນ, ນັກສຶກສາເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ພູໄຊ ໄຂຄຳພິທູນ ຮອງເຈົ້າແຂວງແຂວງສະຫວັນນະເຂດ ກໍໄດ້ລາຍງານສະເພາະຢູ່ທີ່ແຂວງສະຫວັນນະເຂດ ໃນໄລຍະ 1 ປີທີ່ຜ່ານມານີ້ ກໍໄດ້ເອົາໃຈໃສ່ ແລະ ໃຫ້ຄວາມສຳຄັນຕໍ່ການປະຕິບັດມາດຕະການທາງດ້ານກົດໝາຍຕໍ່ກັບຜູ້ທີ່ວ່າກະທຳຜິດ, ກັກຕົວຜູ້ຄ້າຂາຍຢາເສບຕິດລາຍໃຫຍ່ຈຳນວນໜຶ່ງ ແລະ ຂອງກາງຢາເສບຕິດ, ເຊິ່ງໄດ້ນຳມາທຳລາຍໃນຄັ້ງນີ້ ມີກໍຄືຢາບ້າຈຳນວນ 277 ກິໂລກຣາມ, ເຮໂຣອີນ 1 ກິໂລກຣາມ, ຢາໄອ 529 ກິໂລກຣາມ, ຢາອີຈຳນວນ 79 ເມັດ, ຄັນຊາແຫ້ງ 495 ກິໂລກຣາມ, ຢາເຄຈຳນວນສີ່ຖົງນ້ອຍ, ຄໍລາເຈນອີກຈຳນວນສອງຖົງນ້ອຍ, ຢາສູບໄຟຟ້າຈຳນວນໜຶ່ງຫຼອດ. ຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ແຂວງອຸດົມໄຊຈູດທຳລາຍຢາເສບຕິດໃນໂອກາດວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ. ໃນວັນທີ 12 ຕຸລາ ຢູ່ທີ່ແຂວງອຸດົມໄຊ ໄດ້ຈັດພິທີຈູດທຳລາຍຢາເສບຕິດ ເນື່ອງໃນໂອກາດວັນແຫ່ງຊາດຕ້ານຢາເສບຕິດຄົບຮອບ 24 ປີ ຂຶ້ນຢູ່ເຂດພື້ນທີ່ສະໜາມກິລາຂອງແຂວງ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາພັກແຂວງ ພ້ອມດ້ວຍຕາງໜ້າຂະແໜງການຕ່າງໆອ້ອມຂ້າງແຂວງເຂົ້າຮ່ວມ. ທ່ານພັນເອກ ບຸນເພັງ ສັນທະລາພອນ ຮອງຫົວໜ້າກອງບັນຊາການ ປກສ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ຢາເສບຕິດທີ່ມາຈູດທຳລາຍໃນຄັ້ງນີ້ ປະກອບມີເຮໂຣອີນ 7.8 ກຣາມ, ຢາບ້າ 45,313 ເມັດ, ນ້ຳໜັກ 4.41 ກິໂລກຣາມ, ຢາບ້າເປັນປະເພດແປ້ງຝຸ່ນສີແດງ ນ້ຳໜັກ 11 ກິໂລກຣາມ ແລ້ວກໍຍັງມີຢາໄອໜຶ່ງຫໍ່ ນ້ຳໜັກ 1 ກິໂລກຣາມ, ຢາຝິ່ນ 17.11 ກິໂລກຣາມ, ຄັນຊາອັດແຫ້ງ 3.8 ກຣາມ ແລ້ວກໍຍັງມີຢາດີໄອຍີ່ຫໍ້ຕ່າງໆເນາະທ່ານຜູ້ຊົມ ຈຳນວນ 278 ກ່ອງ ທີ່ສານປະຊາຊົນແຂວງອຸດົມໄຊກໍໄດ້ຕັດສິນຢ່າງເດັດຂາດແລ້ວ, ເຊິ່ງລວມມີຜູ້ທີ່ວ່າຖືກຫາທັງໝົດ 180 ລາຍ. ຂໍຂອບໃຈຂ່າວຈາກ ປກສ ແຂວງອຸດົມໄຊ. ຄະນະນຳແຂວງໄຊສົມບູນຢ້ຽມຢາມເມືອງທ່າໂທມ ເພື່ອຕິດຕາມຜົນກະທົບຈາກພາຍຸບົວລອຍ. ໃນມື້ວັນທີ 13 ຕຸລາ, ທ່ານ ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງທີ່ເດີນທາງມາຈາກ ສສ ຫວຽດນາມ ກໍໄດ້ແວ່ຢ້ຽມຢາມເມືອງທ່າໂທມ ແຂວງໄຊສົມບູນ ໂດຍການຕ້ອນຮັບຂອງທ່ານ ພະລີຄຳ ວັນດາວົງ ຮອງປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄະນະນຳຂອງເມືອງ. ຈຸດປະສົງຂອງການຢ້ຽມຢາມໃນຄັ້ງນີ້ ເພື່ອຮັບຟັງການລາຍງານຜົນກະທົບຈາກພາຍຸບົວລອຍ ທີ່ພັດຜ່ານເມືອງທ່າໂທມ ໃນໄລຍະວັນທີ 29 ຫາ 30 ກັນຍາທີ່ຜ່ານມາ, ເຊິ່ງວ່າເມືອງທ່າໂທມໄດ້ຮັບຜົນກະທົບທັງໝົດແມ່ນ 17 ບ້ານ, ມີ 350 ຄອບຄົວ. ໃນໂອກາດນີ້ ທ່ານກໍໄດ້ລົງເບິ່ງຜົນກະທົບພື້ນທີ່ຕົວຈິງ ຢູ່ເຂດທ່າວຽງ ເປັນຕົ້ນແມ່ນພື້ນຖານໂຄງລ່າງຖະໜົນຫົນທາງ, ຂົວອູ່, ພື້ນທີ່ທຳການຜະລິດ, ດິນນາ, ລະບົບໄຟຟ້າ, ໂທລະຄົມມະນາຄົມ ແລະ ໂຮງງານຜະລິດແປ້ງມັນຕົ້ນຫວຽດນາມ-ລາວ ໄຊສົມບູນ ທີ່ໄດ້ຮັບຜົນກະທົບ. ແລະ ຕ້ອງຂໍຂອບໃຈຂ່າວຈາກເມືອງທ່າໂທມ. ຫາລືກ່ຽວກັບການຮັບເອົາຄູອາສາເຂົ້າເປັນທະຫານ ແລະ ກະກຽມເປີດຊຸດຝຶກອົບຮົມວິຊາຄູຊັ້ນປະຖົມຊຸດທີ 4. ກະຊວງປ້ອງກັນປະເທດ ແລະ ກະຊວງສຶກສາທິການ ແລະ ກິລາ ໄດ້ມີການຄົ້ນຄວ້າເອກະພາບການຮັບເອົາຄູອາສາສະໝັກເຂົ້າເປັນກຳລັງປ້ອງກັນຊາດ ແລະ ກໍມີການເກັບກຳຂໍ້ມູນໂຮງຮຽນທີ່ວ່າຂາດແຄນຄູ. ສະຖານທີ່ການເປີດຝຶກອົບຮົມວິຊາຄູຊັ້ນປະຖົມສຶກສາໃຫ້ນາຍ ແລະ ພົນທະຫານ ຊ່ວຍສອນຢູ່ຫ່າງໄກສອກຫຼີກ ຊຸດທີ 4 ປະຈຳປີ 2025 ເຊິ່ງທັງແມ່ນການຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບເຄື່ອນໄຫວເກັບກຳຂໍ້ມູນຊຸດທີ 4 ໂດຍຈະເລີ່ມຈາກແຂວງຄຳມ່ວນ, ສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື. ພ້ອມດຽວກັນນັ້ນກໍໄດ້ມີການຖອດຖອນບົດຮຽນໃນການຈັດຕັ້ງການຝຶກອົບຮົມໃນສາມຊຸດທີ່ຜ່ານມາ ເພື່ອເປັນພື້ນຖານ ແລະ ກໍເປັນບ່ອນອີງໃຫ້ແກ່ການເຄື່ອນໄຫວເກັບກຳຂໍ້ມູນ ກໍຄືການເປີດອົບຮົມວິຊາຄູຊັ້ນປະຖົມສຶກສາໃຫ້ນາຍ ແລະ ພົນທະຫານຊຸດທີ 4 ໃຫ້ມີຜົນສຳເລັດຕາມແຜນການ. ຂໍຂອບໃຈຂ່າວຈາກ ຈິດ ເພັດພູທອງ. ເຈົ້າ ທ່ານຜູ້ຊົມ ນີ້ກໍເອີ້ນໄດ້ວ່າເປັນ